ບົດທີ 16 ແມ່ຂອງຂ້ອຍຝາກໃຫ້ຂ້ອຍພັດສະດຸໜຶ່ງອັນ. ມາຂໍ້ທີສອງ 请问在哪买信封和邮票？ ຖາມແດ່ ຢູ່ໃສມີຂາຍຊອງຈົດໝາຍ ແລະ ສະແຕັມ? 请问在哪买 ຈຸດໆໆ ແລ້ວກໍມາເລືອກເອົາຮູບເນາະ. ຮູບທີໜຶ່ງແມ່ນ 面包, ຮູບທີສອງແມ່ນ 贴纸课本, ຮູບທີສາມແມ່ນ 汉堡包. ມາເລືອກເອົາຕົວນີ້ ແລ້ວກໍມາເຕີມໃສ່ບ່ອນຈຸດໆ ນີ້ເນາະ. ມາເບິ່ງຂໍ້ທີສາມ 在左边第四个窗口. ຕົວນີ້ກໍມາເລືອກເອົາຮູບເນາະ 在 ຈ້ຳໆ ແລ້ວກໍ 第 ຈ້ຳໆ. ຮູບທີໜຶ່ງ 左边 ແມ່ນເບື້ອງຊ້າຍ 一个 ໜຶ່ງອັນ 房间 ແມ່ນຫ້ອງ. ຮູບທີສອງ 图书馆 ຫໍສະໝຸດ 二层 ຊັ້ນສອງ. ຮູບທີສາມ 前边 ຂ້າງໜ້າ 二个 ສອງອັນເນາະ ອັນນີ້ເນາະ ແລ້ວກໍ 十字路口 ທາງສີ່ແຍກ. ມາເບິ່ງຕີເຫຼັກຕອນຮ້ອນ. 下午你陪我去 ຈ້ຳໆ ແລ້ວກໍ 好吗? ກໍມາເລືອກຮູບຄືເກົ່າເນາະ. ມີຮູບທີໜຶ່ງ 银行 ທະນາຄານ, ຮູບທີສອງ 书店 ຮ້ານຂາຍປຶ້ມ, ຮູບທີສາມ 医院 ໂຮງໝໍ. 你去 ແລ້ວກໍເລືອກເອົາຮູບຕົວນີ້ເນາະ 干什么? ຕົວຢ່າງ 你去银行干什么？你去书店干什么？你去医院干什么？ ມາເບິ່ງ 第二部分 ຕອນທີສອງ 詞语 ຄຳສັບ. ໜຶ່ງ 打 ໂລ ຫຼື ຫົວໜ່ວຍເນາະ. ສອງ 航空 ຈົດໝາຍສົ່ງທາງຍົນ. ສາມ 张 ໃບ ລັກສະນະນາມ. ສີ່ 什么样 ແບບໃດ ຢ່າງໃດ. ຫ້າ 普通 ທຳມະດາ. ຫົກ 纪念 ທີ່ລະນຶກ. ເຈັດ 种 ແບບ ຊະນິດ ລັກສະນະນາມ. ແປດ 国际 ລະຫວ່າງປະເທດ. ເກົ້າ 看 ເບິ່ງ.